ຂ້ອຍຊິຖາມເຈົ້າຕິ ດຽວນີ້ເຈົ້າເປັນຄົນເອີ້ນຂ້ອຍຂຶ້ນມາ ເປັນຈັ່ງໃດພໍ່ມື້ນີ້ ເຈົ້າເອີ້ນຂ້ອຍມາອີ່ຫຍັງດຽວນີ້? ໂອ້ຍ ກໍເອີ້ນມາຈັ່ງເລື່ອງແຕ່ງວຽກແຕ່ງງານນີ້ແຫຼະ ນຳບ້ານນຳເມືອງເຮົານີ້ແຫຼະ. ແຕ່ວ່າຈິດໃຈມື້ນີ້ ຂ້ອຍກັບນ້ອງທັງຫຼາຍນີ້ ຈິດໃຈຊອຍຊື່ນເດ້ດຽວນີ້ພໍ່. ຈິດໃຈຕ່າງມື້ວານ ຈິດໃຈຕ່າງມື້ຄືນ. ໂອ້ຍ ໝູ ມຶງກໍເຮັດດີໆແດ່ ກະໂປງມຶງນັ້ນ. ດຽວນີ້ຂ້ອຍຫັ້ນວ່າຊິຊວນນ້ອງຊວນລຸງຫັ້ນໄປຫຼິ້ນບຸນບັ້ນໄມ້ເມືອງບັກແຊວ ແຕ່ວ່າຂ້ອຍຊິມາຂໍມາລາເຈົ້າ ເຈົ້າຊິອະນຸຍາດໃຫ້ຂ້ອຍໄປກັບນ້ອງກັບລຸງບໍ່ແມ່ກັບພໍ່? ວ່າຈະໄດ້ເຖົ້າແສນໄປຢູ່ບໍ່ລະ? ຊິໄປໃສກໍດຽວນີ້? ໂອ້ຍແມ່ 10 ລ້ານຟ້າປີ ຂ້ອຍເຮັດຕັ້ງແຕ່ຮົ້ວຕັ້ງແຕ່ສວນ ເຮັດຕັ້ງແຕ່ວຽກເຮືອນວຽກຊານ ຂ້ອຍຢາກໄປຫຼິ້ນບຸນບັ້ນໄມ້ເມືອງບັກແຊວ ມີຮອດລຳວົງ ມີຮອດລຳເລື່ອງ ຂ້ອຍຢາກໄປເບິ່ງໝໍລຳອີ່ຫຍັງກໍເພັດໂຊກໄຊຫັ້ນນະແມ່. ໂອ້ຍ ຢາກໄປເບິ່ງໝໍລຳ. ເອີ ເອີ ຄັນຢາກໄປແມ່ກໍບໍ່ຫ້າມເຈົ້າດອກ ແຕ່ວ່າເຮັດວຽກເຮືອນວຽກຊານແລ້ວສາກ່ອນຈັ່ງໄປ. ບໍ່ຍາກດອກແມ່ ອັນເລື່ອງ ແມ່ນຈ້ະ ແລ້ວວຽກເຮືອນຊານນຳມາດູຢູ່ໄປ ພໍ່ກໍບໍ່ຫ້າມດອກ ຂໍອະນຸຍາດແລ້ວຊັ້ນ. ອໍ ໂອເຄ ແຕງຢູ່. ຈັ່ງໃດພໍ່ກັບແມ່ ສະແດງວ່າພໍ່ກັບແມ່ອະນຸຍາດໃຫ້ໄປໂດຍຕິນີ້? ແມ່ນລະອີ່ຫຼ້າ ບໍ່ເປັນຫຍັງດອກ ແຕ່ວ່າຜ່ານມາພໍ່ກໍເຄີຍຫ້າມເຄີຍຫວງເຈົ້າໄວ້ ແຕ່ວ່າມື້ນີ້ພໍ່ຄິດວ່າເຈົ້າໃຫຍ່ໄປແສໄປສາແລ້ວ ກໍຄົງຊິບໍ່ເປັນຫຍັງດອກອີ່ຫຼ້າ. ໂອ້ ຄັນວ່າຈັ່ງຊັ້ນກໍເຊີນຊິດີໃຈ ນ້ອງຫຼ້າ ເຈົ້າຊິໄປນຳເອື້ອຍບໍ່ຫຼ້າ? ອີ່ຫຼ້າກໍຊິໄປຄືກັນເດ້ພໍ່. ແມ່ນລະເຖົ້າ ແຕ່ວ່າກ່ອນລູກຊິໄປຫັ້ນ ເຈົ້າກໍສັ່ງກໍສອນລູກສາກ່ອນ ວ່າແຕ່ແມ່ຂໍສັ່ງຫ້າມເດີລູກ. ສັ່ງຫຍັງລະແມ່? ຄັນໄປພໍ້ຄົນທຸກຄົນຍາກ ແມ່ບໍ່ໃຫ້ເວົ້າໃຫ້ລົມເປັນເດັດຂາດ. ເຈົ້າກໍຊ່າງວ່າເນາະແມ່ ແລ້ວຂ້ອຍຊິເຮັດຈັ່ງໃດຈັ່ງຮູ້ວ່າຄົນທຸກຄົນຍາກແມ່? ໜ້າຕາກໍຄືກັນ ຫູຫຼັງປິ່ນລົງຄືກັນເດ້ດຽວນີ້. ເປັນຄືກັນ ແຕ່ມັນກໍຕ່າງກັນລູກ. ການແຕ່ງໂຕກໍຮູ້ຈັກບໍ່ອີ່ຫຼ້າ? ຕິ ເບິ່ງໜ້າຕາກໍຮູ້ ເບິ່ງການແຕ່ງໂຕກໍຮູ້. ການແຕ່ງໂຕກໍຮູ້ຈັກດອກ. ຂ້ອຍຂໍຖາມແດ່ບັດນີ້. ຖາມວ່າ? ແຕ່ຂ້ອຍເບິ່ງແລ້ວ ອັນນີ້ເຮົາລວຍແມ່ນບໍ່ພໍ່? ແມ່ນ. ແລ້ວຂ້ອຍເບິ່ງແລ້ວໜັງໜ້າເຈົ້າຄືຫ່ຽວແທ້ພໍ່ ນີ້ບໍ່? ມັນບໍ່ກ່ຽວດອກ ອັນນີ້ສັງຂານ. ອໍ ໂອເຄ. ແພງສີ ຟັງເດີແມ່ຊິເວົ້າ. ໂດຍແມ່. ແມ່ເຈົ້າຊິເອົາລູກເອົາຜົວ ໃຫ້ເອົາຄົນຮັ່ງຄົນມີ ຄົນທຸກຄົນຍາກ ແມ່ບໍ່ມັກ ແມ່ບໍ່ໃຫ້ເອົາເປັນເດັດຂາດ. ແມ່ ໃຫ້ຂ້ອຍຖາມແດ່. ຖາມອີ່ຫຍັງນະ? ຄົນທຸກມັນບໍ່ມີຄຸຍບໍ່ແມ່? ໂອ້ຍ ໝູເອີຍ ມັນກໍຊ່າງວ່າ ມັນກໍມີຄຸຍຢູ່ ແຕ່ມັນບໍ່ມີເງິນມີຄຳຊິມາໃຊ້ມາຈ່າຍ ຊິມາແຫ່ເວົ້າຕົວະ. ແຕ່ຂ້ອຍຄິດວ່າຄົນທຸກນີ້ມັນຄຸຍໃຫຍ່ກວ່າຄົນລວຍເດ້ແມ່. ໂອ້ຍ ມຶງກໍໄດ້ເນາະ. ມຶງຊິໄປສະອອນຊະ ແຕ່ຄຸຍແຕ່ຫຳຂ້າ. ຄຸຍໃຫຍ່ມັນມີແຮງເດ້ພໍ່. ໂອ້ຍ ແມ່ນທີ່ເຈົ້າຄຸຍນ້ອຍ ເຈົ້າຈັກຊິປາກ. ເອົາ ພໍ່ກັບແມ່ ຄົນທຸກຄົນຍາກເປັນຫຍັງຄືບໍ່ໃຫ້ເອົາ? ຄອບຄົວເຮົາກໍຮັ່ງ ກໍມີເງິນຄຳບໍ່ອົດບໍ່ຢາກແລ້ວເດ້. ເອົາຄົນທຸກຄົນຍາກມາຊິເປັນຫຍັງດຽວນີ້? ເຮົາເອົາຄົນທຸກຄົນຍາກຫັ້ນມາ ມັນກໍມາລຳບາກອາໄສເຮົາ ແຕ່ເຮົາເອົາຄົນລວຍນັ້ນ ມັນກໍຕ້ອງຖານະຂຶ້ນ ຂຶ້ນ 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 ຂຶ້ນໄປເລື້ອຍອີ່ຫຼ້າ. ແມ່ນລະເຖົ້າ ວ່າແຕ່ເຈົ້ານະສັ່ງສອນລູກແດ່ເດີເຖົ້າເດີ ກ່ອນລູກຊິໄປຫຼິ້ນໄປທ່ຽວ ເຈົ້າກໍບອກກໍສອນລູກແດ່ ສັ່ງສອນລູກກ່ອນ. ເອົາ ຟັງເດີອີ່ຫຼ້າເດີ. ໂດຍພໍ່. ລະມາເມື່ອນີ້ຟັງ ຟັງກ່ອນເດີລູກນ້ອຍລະ ອໍ ທັງສາມມານີ້ແດ່ ຍັບມາລູກ ຍັບມາ. ລະພໍ່ຊິໄຂຄຳຈາຊິຕໍ່ປະ ໂອ້ຍແພງແກ້ວ. ໂດຍພໍ່. ລະຈຳໄວ້ເດີ ເດີດາແພງຂວັນຕາດູຫຼ້າອ່ອນ ຍາມລູກໄກຈາກບ້ານ ສະຖານເຂົາແມ່ນຖິ່ນເຮືອນ. ອາດຊິບອກຄືສອນລູກມ່ວນແທ້ພໍ່. ລະຂ້າມືເຄີມ ຈະໄດ້ມີລາງເຕືອນ ເອົາລາງເຕືອນ ກໍຄືດັ່ງເນາະເຂົາຈານີ້ແຕ້ວ. ລະເຮົາເປັນຄົນບໍ່ມີສັງສິ່ງກະທຳເນາະໄປໄດ້ ລະຕັດສິນໃຈກໍຈະຜົວຊ້ອນ ນອນນຳຄຽງຂ້າງຄູ່ຢູ່ກັບຢູ່ຕ້ອຍ ບໍ່ທັນໄດ້ລໍລາວສົມ. ລະຄຳເອີຍເຄີມ ລະຊີວິດອາຊີດົມລົງຢູ່ບໍ່ມີສຸກນີ້ແດ່ວ ລະຈະຕ້ອງການກັບຄວາມທຸກຢ່າຊິເອົາມາໄກ ລະຕັດສິນໃຈເຖີເດີນ້ອຍຄຳແພງລູກຫຼ້າອ່ອນ. ລະຄຳເອີຍຄຳ ລະແພງເອີຍແພງ ກ່ອນຊິເອົາຄູ່ສອນໃຫ້ຈຳໄວ້ ຢ່າສູ່ເດີນໂອ້ຍເດີນ້ອງ ໂອ້ຍ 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 ນາ. ເອີ ເດ້ ເຮົາເປັນຜູ້ຍິງ ເຮົາເປັນຍິງນີ້ ທຳນຽມໃຫ້ມັນຂອງ ຄັນຕີນຜົມໃຫ້ລຳກຽມ ຕີເສັ້ນໃຫ້ລຳມອງ. ໂດຍພໍ່ກັບແມ່ ເອື້ອຍໂມກັບເອື້ອຍເວີຍນັ້ນ ຈື່ຢູ່ບໍ່ ຄຳພໍ່ຄຳແມ່ບອກນັ້ນນະ? ຈື່ໄວ້ເດີໂມ. ເປັນຜູ້ຍິງໃຜຊິບໍ່ຈື່ເອື້ອຍ ຈຶ່ງຊິອີ່ພໍ່ຊິບໍ່ສອນເອື້ອຍກໍຈື່ດອກ ເປັນຍິງນີ້ທຳແນວໃຫ້ມັນຄ່ອງ ຕິດຜົມໃຫ້ລຳກ້ຽງ ຕີຊີ້ນໃຫ້ມັນຄື. ເອົ້າ ມຶງເວົ້າໄປທາງບໍ່ແມ່ນໂລດ. ເວົ້າຈັ່ງຊັ້ນຕິພໍ່? ເອົາ ກໍໄດ້ຍິນຈັ່ງຊັ້ນເນາະ ຄົນນັ້ນກໍຕາມຄິວບໍ່ນາງ. ໂອ້ຍ ເອົາ ຂອບໃຈ. ໂອ້ຍ ມັນບໍ່ທັນຮອດຄິວ ເຈົ້າກໍຊິຟ້າວລຸກຫຼາຍຖອຍ. ລະດັບເຈ້ປານນີ້ ລາວບໍ່ຂ້າມໜ້າຂ້າມຕາຫຼອກ. ຂອບໃຈເດີ. ຂອບໃຈເດີເຈ້ເດີ. ໄປ ຮອດຄິວແລ້ວ. ຈ້າ. ໂອ້ຍ ລູກສາວຂ້ອຍ ມັນຢ້ານບໍ່ໄດ້. ອັນຢູ່ນີ້ລະພໍ່ແມ່ເອີຍ ແລະສ່ວນມານາງອ້ອນນ້ອຍ ເກົ້າພໍ່ແມ່ນ້ອງໃຜຈາ ບອກເລື່ອງລາວຄວາມເປັນມາ ສຳລັບໂຕແມ່ຍິງນີ້. Thank you. ລະແນວໃດດີ ແນວໃດຮ້າຍ. ເອົາ ມຶງກໍຍັງນັ່ງດີໆແດ່ເຖີ. ທາງບິດາເອີຍ ພໍ່ສອນສັ່ງເດນໍ ລະພໍ່ເອີຍພໍ່ ລະແມ່ເອີຍແມ່ ຄຳພໍ່ສອນສັ່ງໄວ້ ຄຳແມ່ສອນສັ່ງໄວ້ ອີນາງນີ້ຊິຈື່ເອົາ. ລະຄຳໃດດີພໍ່ປາກເວົ້າ ນາງຊິຈື່ນໍຈຳຈອງ ລະບໍ່ເປັນຄົນທໍລະຍົດ ຮີດຄອງນໍເມືອງບ້ານ. ລະຟັງພວກທ່ານດອກຄຳເວົ້າ ໃນຫົວໃຈເອີຍ ລູກນີ້ຊື່ນ ໂອ້ຍເດ ນ້ອງ. ລະພໍ່ເອີຍພໍ່ ລະແມ່ເອີຍແມ່ ຕື່ນຂຶ້ນມາຄັນມື້ເຊົ້າ ສີລາແກ້ວເອີຍ ພໍ່ແມ່ຮຽມ ໂອ້ຍເດລະນ້ອງເອີຍ ໂອ້ຍນ້ອງ ໂອ້ຍນາເອີຍ ໂອ້ຍລະນາ. ຈັ່ງຊີ້ລະພໍ່ກັບແມ່ ຄຳພໍ່ສອນສັ່ງໄວ້ ລູກຊິຈື່ຈຳເອົາເບິດສຸອັນພັນແນວ. ແຕ່ວ່າມື້ນີ້ລູກທັງສາມທັງສີ່ຄົນ ຊິອຳລາພໍ່ກັບແມ່ໄປຫາຫຼິ້ນຫາທ່ຽວ. ຕາເວັນຕົກຄ່ອຍໆ ຈັ່ງຊິງູໂຄ້ງຕາມມາເດີພໍ່ກັບແມ່. ດີແລ້ວລູກເອີຍ ແມ່ເຈົ້າໄປຫຼິ້ນໄປທ່ຽວ. ອີດາເຮົາກໍໄປນຳເພິ່ນຢູ່ບໍ່? ແນ່ ອີດາກໍຊິໄປ. ນີ້ອີເວີຍ ອີໝົກ. ໂດຍພໍ່. ມຶງໄປນັ້ນໃຫ້ມຶງເບິ່ງນ້ອງເບິ່ງນົງເດີ. ເອີ ບໍ່ຕ້ອງເປັນຫ່ວງດອກ. ໂອເຄພໍ່ ແຕ່ວ່າຈະວ່າຫຍັງເກາະ? ໄປຫຼິ້ນໄປທ່ຽວນັ້ນໃຫ້ເບິ່ງນ້ອງເບິ່ງນົງ. ອໍ ຂ້ອຍຄາຫາຫ້ອງໃຫ້ອີເວີຍຢູ່. ປານນັ້ນໂອເຄ. ໂອ້ຍ ໂອເຄໄປກ່ອນ. ໄປລະເບິ່ງນ້ອງເບິ່ງນຸ່ງ ຟ້າວໄປຟ້າວມາ ຢ່າຊິພາກັນຢູ່ມືດຢູ່ຄ່ຳ. ໂອ້ ແມ່ໂອ້ ຢ່າຊິຈົ່ມຫຼາຍ. ໂອ້ຍ ແມ່ບອກແມ່ສອນ ແຕ່ວ່າແມ່ຈົ່ມມາ. ແຕ່ຊັ້ນລະແມ່ ອີ່ຫຍັງກໍຊ່າງເຖາະ ພໍໄດ້ຍິ້ມໄດ້ຫົວນຳ.